ຖ້າໃຜໄດ້ມາເຈີຈິງໆ ຫຼືວ່າໄດ້ມາພໍ້ຈິງໆ ຫຼືວ່າໄດ້ມາເຮັດວຽກຢູ່ໃນໄທນີ້ຈິງໆ ຊິຮູ້ດີວ່າຄົນໄທເຂົາກໍດີເດ້ທຸກຄົນເອີຍ. ຂ້ອຍກໍເອີ້ນລາວພໍ່ລຸງ ພໍ່ລຸງ ລາວກໍເອີ້ນຂ້ອຍລູກ ລູກ ຈັ່ງຊີ້. ຄົນໄທຍອມຮັບວ່າໃຈດີເດ້ທຸກຄົນເອີຍ. ກໍບາງສິ່ງບາງຢ່າງເຮົາຕ້ອງມາເຈີກັບໂຕເອງ ເຮົາຕ້ອງມາເຫັນກັບໂຕເອງນີ້ແຫຼະ ມັນຈັ່ງຊິຮູ້ວ່າເຂົາເຈົ້າດີບໍ່ ຫຼືເຂົາເຈົ້າຮ້າຍ ຈັ່ງຊີ້ນະທຸກຄົນ. วันนี้ก็มีเรื่องให้ใจชื้นมาฝากกันครับคุณผู้ชมครับ มาจากหนุ่มลาวท่านหนึ่งที่เขาก็ได้เข้ามาทำงานในไทยนะครับ โดยหนุ่มคนนี้เนี่ยก็ได้เผยประสบการณ์จริงในการเจอกับคนไทยในชีวิตประจำวันนี่แหละครับ ชมคนไทยว่าใจดี ไม่เหมือนกับที่เคยได้ยินมาว่าไทยเนี่ยไม่ดี เราต้องมาเจอด้วยตัวเองต่างหาก โดยเนื้อหาของหนุ่มลาวที่ออกมาพูดเนี่ยนะครับ ก็ประมาณนี้ครับว่า ในตอนที่ผมยังไม่ได้เข้ามาอยู่ที่ไทยเนี่ย ก็ได้ดูตามโซเชียลต่างๆ ตามคอมเมนต์ ตามโพสต์ ที่บอกว่าคนไทยไม่ชอบคนลาว มองเป็นต่างด้าวบ้างอะไรบ้าง ซึ่งจริงๆ แล้วมันไม่ใช่นะทุกคน ถ้าเราได้มาเจอมาพบจริงๆ มาทำงานที่นี่จริงๆ แล้วเนี่ย คนไทยเขาไม่ได้รังเกียจอย่างที่เราเห็นกันตามคอมเมนต์ในโซเชียลเลย ส่วนตัวก็เจอกับคนไทยมาแล้วหลายคน ทั้งเจ้าของตึก หรือที่ที่ผมมาพักอาศัยอยู่ เขาก็ดีกับเรา ทุกคนที่ไปเจอมาต่างก็เป็นห่วงเป็นใยกันทั้งนั้น มันไม่ได้เป็นอย่างที่คิดๆ กันนะ บางสิ่งบางอย่างเราก็ต้องมาเจอด้วยตัวเอง มันถึงจะรู้ว่าดีหรือร้ายกันแน่ เนื้อหาก็จะประมาณนี้ครับคุณผู้ชม แต่ว่าเขาก็จะมีพูดเยอะกว่านั้นอีกนะครับ เดี๋ยวเราไปฟังหนุ่มลาวท่านนี้กันหน่อยดีกว่า ພີ່ນ້ອງເຮົາເນາະ ທາງ ສປປ ລາວ ພຸ້ນແຫຼະ ຖາມວ່າ ບ່າວອາມໄປຢູ່ໄທເປັນຈັ່ງໃດ ເຂົາເຈົ້າດີນຳຢູ່ບໍ່ ອີ່ຫຍັງປະມານນີ້. ໂດຍມື້ກ່ອນເດີທຸກຄົນ ຕອນທີ່ຂ້ອຍຍັງບໍ່ທັນໄດ້ລົງມາໄທ ເຮົາມັກຊິເບິ່ງຢູ່ໃນໂລກໂຊຊຽວເນາະທຸກຄົນເນາະ ເຂົາເຈົ້າຊິຄອມເມັນອີ່ຫຍັງກັນໃນໂລກໂຊຊຽວ ອາດຊິຄືແບບ ເຂົາເຈົ້າຄືຊິບໍ່ມັກໜ້າເຮົາຄົນລາວ ຊິເຮົາເປັນຕ່າງດ້າວເປັນອີ່ຫຍັງ. ຈິງໆ ແລ້ວມັນບໍ່ແມ່ນເດີທຸກຄົນ. ຖ້າໃຜໄດ້ມາເຈີຈິງໆ ຫຼືວ່າໄດ້ມາພໍ້ຈິງໆ ຫຼືວ່າໄດ້ມາເຮັດວຽກຢູ່ໃນໄທນີ້ຈິງໆ ຊິຮູ້ດີວ່າຄົນໄທເຂົາບໍ່ໄດ້ເວົ້າວ່າລັງກຽດ ຄືທີ່ແບບເຮົາເຫັນຢູ່ໃນຄອມເມັນ ຄືທີ່ແບບວ່າເຮົາເຫັນຢູ່ໃນຄລິບທຸກຄົນ. ບ່າວອາມກໍເຈີຄົນໄທມາຫຼາຍຄົນເນາະທຸກຄົນເນາະ ບໍ່ວ່າຊິເປັນເຈົ້າຂອງຕຶກບໍ່ ອີ່ຫຍັງທີ່ແບບບ່າວອາມມາພັກອາໄສຢູ່ ເຂົາກໍດີເດ້ທຸກຄົນເອີຍ. ຂ້ອຍກໍເອີ້ນລາວພໍ່ລຸງ ພໍ່ລຸງ ລາວກໍເອີ້ນຂ້ອຍລູກ ລູກ ຈັ່ງຊີ້. ແລ້ວກໍຍັງມີອີກຫຼາຍໆຄົນ ເຊັ່ນແບບພີ່ທີ່ພາຂ້ອຍໄປກິນໝູກະທະອີ່ຫຍັງຊີ້. ແລ້ວກໍມາຄືມື້ເວັນນີ້ເນາະ ມີນ້ອງຜູ້ໜຶ່ງ ເພິ່ນຊື່ວິນບໍ ປະມານນີ້ແຫຼະ ວິດບໍ ປະມານນີ້ແຫຼະ ຂ້ອຍຈຳຊື່ເພິ່ນບໍ່ໄດ້. ກໍຄືເພິ່ນຈື່ຂ້ອຍຫັ້ນທຸກຄົນ. ຂ້ອຍຍ່າງມາໃນຊອຍອັນສຳເພັງ ມັນມືດໆໜຶ່ງ ເພິ່ນກໍທັກທາຍ ເອົ້າ ບ່າວອາມ ໄປບໍ່ວະ ຊິມາສົ່ງນີ້. ຕອນແລກກໍແນມເບິ່ງ ໂອ້ ວະ ເອົ້າ ຄືຈື່ຂ້ອຍໄດ້ເສີຍ ໂອ້ຍ ລາວວ່າ ແນມແຕ່ຂ້າງຫຼັງກໍຈື່ແຫຼະ ເພິ່ນວ່າ. ແລ້ວກໍຂ້ອຍກໍວ່າໄປ ກໍຂອບຄຸນຫຼາຍໆ ວ່າຈັ່ງຊີ້. ແລ້ວກໍຖາມເພິ່ນວ່າ ເຮັດວຽກຢູ່ໃສນີ້ນາ ວ່າເຮັດວຽກຢູ່ຕະຫຼາດນ້ອຍນີ້ ເພິ່ນວ່າ. ຂ້ອຍກໍຊິຍ້າຍໄປຢູ່ພະລາມ 3 ຄືເຈົ້າແລ້ວເດ້ບັດນີ້. ເອົາແລ້ວ ຂ້ອຍວ່າ ຍ້າຍກໍໃຫ້ຍ້າຍໄປຢູ່ຖາວອນເດີ ວ່າຊີ້. ເພິ່ນວ່າຊິໄປຢູ່ກັບແຟນເພິ່ນ ວ່າຊີ້. ຂ້ອຍກໍເລີຍເວົ້າວ່າ ຢ່າເປັນຄືບ່າວອາມໄດ໋ ວ່າຍ້າຍໄປຢູ່ 2 ເດືອນແລ້ວກັບມາ ວ່າຊີ້. ອັນທີ່ຈິງທຸກຄົນ ຄົນໄທຍອມຮັບວ່າໃຈດີເດ້ທຸກຄົນ. ກໍຂາຍເຄື່ອງຂາຍຂອງອີ່ຫຍັງຄືກັນຢູ່ໃນຫັ້ນ ເຂົາເຈົ້າມັກມາ ເຂົາເຈົ້າກໍຫຍອກຖາມຈັ່ງຊັ້ນ ຖາມຈັ່ງຊີ້ຫັ້ນນະທຸກຄົນ. ໄປທ່ຽວໝ່ອງຫັ້ນໄປທ່ຽວໝ່ອງນີ້ ກໍຖາມວ່າ ຢູ່ ສປປ ລາວ ເຂົາເຈົ້າກໍຍັງແບບເວລາກິນເຂົ້ານີ້ ເຂົາເຈົ້າກໍຍັງກິນເຂົ້ານີ້ເອີ້ນກັນຢູ່ບໍ່? ຂ້ອຍວ່າ ໂອ້ຍ ກໍເອີ້ນຄືເກົ່າຫັ້ນລະ. ມັນບໍ່ເປັນຄືທີ່ຄິດເດີພີ່ນ້ອງເອີຍ ມັນບໍ່ເປັນຄືທີ່ແບບເຮົາເຫັນໃນໂລກໂຊຊຽວເດີທຸກຄົນ. ບາງສິ່ງບາງຢ່າງເຮົາຕ້ອງມາເຈີກັບໂຕເອງ ເຮົາຕ້ອງມາເຫັນກັບໂຕເອງນີ້ແຫຼະ ມັນຈັ່ງຊິຮູ້ວ່າເຂົາເຈົ້າດີບໍ່ ຫຼືເຂົາເຈົ້າຮ້າຍ ຈັ່ງຊີ້ນະທຸກຄົນ. ຢ່າງເຊັ່ນຍາມສົງການນີ້ຄືກັນ ເວລາເຮົາກັບບ້ານໄປນີ້ນະ ບໍ່ໄດ້ເສຍເງິນໃດຢູ່ໃນດ່ານຫັ້ນເດ້ ເຂົາເຈົ້າໃຫ້ກັບຟຣີເລີຍ. ປົກກະຕິນີ້ມີບັດ MOU ຄືຈຸຂ້ອຍນີ້ ຕ້ອງເສຍປະມານ 1200 ບໍ່ໄດ້ຈຳອອກນີ້. ในเรื่องนี้นะครับ ก็มีคนไทยมาแสดงความคิดเห็นชื่นชมกันมากมายครับ อย่างเช่น เม้นแรกครับก็บอกว่า จงขยันอดทน เก็บเกี่ยวประสบการณ์ เก็บเงินเพื่อเป็นทุนต่อไป จะได้เป็นเจ้าของกิจการนะ เม้นที่สองครับก็บอกว่า ขอบคุณนะคะที่ออกมาพูดเรื่องที่ดีๆ ของคนไทยเรา เม้นที่สามตามมาครับก็บอกว่า อคติจะบังปัญญา จงเปิดใจเรียนรู้ ให้เกียรติซึ่งกันและกัน มาดีก็ไปดี ถ้ามาไม่ดีคนไทยก็สวนเป็นธรรมดา ยังไงก็อยู่ให้เป็น ทำงานก็ต้องเหนื่อยบ้าง แต่ถ้าไม่ไหวก็แค่ย้ายกลับแค่นั้นเอง เม้นที่สี่ครับก็บอกว่า เอาจริงๆ คนลาวกับคนไทยก็ไม่ได้มีอะไร ลูกน้องผมก็เป็นคนลาวนะ ไม่เคยรังเกียจ เหมือนเป็นคนในครอบครัวด้วยซ้ำ เพราะเขาก็นิสัยดี และเม้นที่ห้าครับก็บอกว่า พวกลาวแดงจะคอยปั่นให้พวกคนลาวเกลียดคนไทย ດີນະທີ່ຄົນລາວລຸ້ນໃໝ່ເຂົາສະຫຼາດ ເຂົາເລີຍແຍກແຍະອອກວ່າອັນໄຫນເລື່ອງຈິງ ອັນໄຫນໄມ່ຈິງ. ພີ່ນ້ອງເຮົາເນາະ ທາງ ສປປ ລາວ ພຸ້ນແຫຼະ ຖາມວ່າ ບ່າວອາມໄປຢູ່ໄທເປັນຈັ່ງໃດ? ເຂົາເຈົ້າດີນຳຢູ່ບໍ່? ອີ່ຫຍັງປະມານນີ້. ໂດຍມື້ກ່ອນເດີທຸກຄົນ ຕອນທີ່ຂ້ອຍຍັງບໍ່ທັນໄດ້ລົງມາໄທ ເຮົາມັກຊິເບິ່ງຢູ່ໃນໂລກໂຊຊຽວເນາະທຸກຄົນເນາະ ເຂົາເຈົ້າຊິຄອມເມັນອີ່ຫຍັງກັນໃນໂລກໂຊຊຽວ ອາດຊິຄືແບບ ເຂົາເຈົ້າຄືຊິບໍ່ມັກໜ້າເຮົາຄົນລາວ ຊິເຮົາເປັນຕ່າງດ້າວເປັນອີ່ຫຍັງ. ຈິງໆແລ້ວມັນບໍ່ແມ່ນເດີທຸກຄົນ. ຖ້າໃຜໄດ້ມາເຈີຈິງໆ ຫຼືວ່າໄດ້ມາພໍ້ຈິງໆ ຫຼືວ່າໄດ້ມາເຮັດວຽກຢູ່ໃນໄທນີ້ຈິງໆ ຊິຮູ້ດີວ່າຄົນໄທ ເຂົາບໍ່ໄດ້ເວົ້າວ່າລັງກຽດ ຄືທີ່ແບບເຮົາເຫັນຢູ່ໃນຄອມເມັນ ຄືທີ່ແບບວ່າເຮົາເຫັນຢູ່ໃນຄລິບທຸກຄົນ. ບ່າວອາມກໍເຈີຄົນໄທມາຫຼາຍຄົນເນາະທຸກຄົນເນາະ ບໍ່ວ່າຊິເປັນເຈົ້າຂອງຕຶກບໍ ອີ່ຫຍັງທີ່ແບບບ່າວອາມມາພັກອາໄສຢູ່ ເຂົາກໍດີເດ້ທຸກຄົນເອີຍ. ຂ້ອຍກໍເອີ້ນລາວພໍ່ລຸງ ພໍ່ລຸງ ລາວກໍເອີ້ນຂ້ອຍລູກ ລູກຈັ່ງຊີ້. ແລ້ວກໍຍັງມີອີກຫຼາຍໆຄົນ ເຊັ່ນແບບພີ່ທີ່ພາຂ້ອຍໄປກິນໝູກະທະອີ່ຫຍັງຊີ້ ແລ້ວກໍມາຄືມື້ເວັນນີ້ເນາະ ມີນ້ອງຜູ້ໜຶ່ງ ເພິ່ນຊື່ວິນບໍ ປະມານນີ້ແຫຼະ ວິດບໍ ປະມານນີ້ແຫຼະ ຂ້ອຍຈຳຊື່ເພິ່ນບໍ່ໄດ້. ກໍຄືເພິ່ນຈື່ຂ້ອຍຫັ້ນທຸກຄົນ ຂ້ອຍຍ່າງມາໃນຊອຍອັນສຳເພັງ ມັນມືດໆໜຶ່ງ ເພິ່ນກໍທັກທາຍ ເອົ້າ ບ່າວອາມ ໄປບໍ່ວະ ຊິມາສົ່ງນີ້. ຕອນແລກກໍແນມເບິ່ງ ໂອ້ວະ ເອົ້າ ຄືຈື່ຂ້ອຍໄດ້ເສີຍ ໂອ້ຍ ລາວວ່າ ແນມແຕ່ຂ້າງຫຼັງກໍຈື່ແຫຼະ ເພິ່ນວ່າ. ແລ້ວກໍຂ້ອຍກໍວ່າໄປ ກໍຂອບຄຸນຫຼາຍໆ ວ່າຈັ່ງຊີ້. ແລ້ວກໍຖາມເພິ່ນວ່າ ເຮັດວຽກຢູ່ໃສນີ້ນາ ວ່າເຮັດວຽກຢູ່ຕະຫຼາດນ້ອຍນີ້ ເພິ່ນວ່າ ຂ້ອຍກໍຊິຍ້າຍໄປຢູ່ພະລາມ 3 ຄືເຈົ້າແລ້ວເດ້ບັດນີ້. ເອົາແລ້ວ ຂ້ອຍວ່າ ຍ້າຍກໍໃຫ້ຍ້າຍໄປຢູ່ຖາວອນເດີ ຊີ້ ເພິ່ນວ່າ ຊິໄປຢູ່ກັບແຟນເພິ່ນ. ຂ້ອຍກໍເລີຍເວົ້າວ່າ ຢ່າເປັນຄືບ່າວອາມໄດ໋ ວ່າຍ້າຍໄປຢູ່ 2 ເດືອນແລ້ວກັບມາ ວ່າຈັ່ງຊີ້. ອັນທີ່ຈິງທຸກຄົນ ຄົນໄທຍອມຮັບວ່າໃຈດີເດ້ທຸກຄົນ. ກໍຂາຍເຄື່ອງຂາຍຂອງອີ່ຫຍັງຄືກັນຢູ່ໃນຫັ້ນ ເຂົາເຈົ້າມັກມາ ເຂົາເຈົ້າກໍຫຍອກຖາມຈັ່ງຊັ້ນ ຖາມຈັ່ງຊີ້ນະທຸກຄົນ. ໄປທ່ຽວໝ່ອງຫັ້ນ ໄປທ່ຽວໝ່ອງນີ້ ກໍຖາມວ່າ ຢູ່ ສປປ ລາວ ເຂົາເຈົ້າກໍຍັງແບບເວລາກິນເຂົ້ານີ້ ເຂົາເຈົ້າກໍຍັງກິນເຂົ້ານີ້ເອີ້ນກັນຢູ່ບໍ່? ຂ້ອຍວ່າ ໂອ້ຍ ກໍເອີ້ນຄືເກົ່າຫັ້ນລະ. ມັນບໍ່ເປັນຄືທີ່ຄິດເດີພີ່ນ້ອງເອີຍ ມັນບໍ່ເປັນຄືທີ່ແບບເຮົາເຫັນໃນໂລກໂຊຊຽວເດີທຸກຄົນ. ບາງສິ່ງບາງຢ່າງເຮົາຕ້ອງມາເຈີກັບໂຕເອງ ເຮົາຕ້ອງມາເຫັນກັບໂຕເອງນີ້ແຫຼະ ມັນຈັ່ງຊິຮູ້ວ່າເຂົາເຈົ້າດີບໍ່ ຫຼືເຂົາເຈົ້າຮ້າຍຈັ່ງຊີ້ນະທຸກຄົນ. ຢ່າງເຊັ່ນຍາມສົງການນີ້ຄືກັນ ເວລາເຮົາກັບບ້ານໄປນີ້ນະ ບໍ່ໄດ້ເສຍເງິນໃດຢູ່ໃນດ່ານຫັ້ນເດ້ ເຂົາເຈົ້າໃຫ້ກັບຟຣີເລີຍ. ປົກກະຕິນີ້ມີບັດ MOU ຄືຈຸຂ້ອຍນີ້ຕ້ອງເສຍປະມານ 1,200 ບໍ່ໄດ້ຈຳອອກນີ້. ອ່ະ แล้วคุณผู้ชมล่ะครับ คิดเห็นยังไงบ้างกับเรื่องนี้ ก็เข้ามาคอมเมนต์กันที่ด้านล่างได้เลยนะครับ.